ແບ້ອອກລູກ ອາລີ ໂຕນີ້ບໍ່ຮ້ອງ ໂຕນີ້ ຫາກໍອອກບໍ່ໄດ້ພໍຊົ່ວໂມງເດ້ ເບິ່ງໜ້າມັນ ຍາວແທ້ວ່າເນາະ ນີ້ ບໍ່ຍ່ອງບໍ່ໄດ້ ເບິ່ງໜ້າມັນດູ ເອົ້າ ຫອມແກ້ມແມ່ມັນກຸນ ໜ້າໃຫຍ່ຄືໂຊກຸນເລີຍເນາະ ນົມລະ ຢູ່ພຸ້ນ ບໍ່ໄດ້ເອົາເຂົ້າລວມໝູ່ເດ້ ຢ້ານມັນຊົນລູກ ໃຫ້ມັນຢູ່ນອກຫວາ? ເອີ ໃຫ້ມັນຢູ່ນອກເລີຍລະລູກ ລູກມັນຊິເຂົ້າກອງໄຟ. ເອົາເຂົ້າມາພີ້ແດ່ ຖ່າຍໃຫ້ເບິ່ງ ຕອນນີ້ເຮົາ ຮະ ເອີ ຕອນນີ້ເຮົາລ້ຽງມັນນີ້ນະເນາະ ເຮົາເກັບເຮົາເປັນ ມັນກໍລ້ຽງເຮົາ ເອົາ ນີ້ມັນຍ່າງນຳ ຫາກໍອອກບໍ່ໄດ້ພໍຊົ່ວໂມງເທື່ອເດ້. ເອົາ ມັນຮູ້ຈັກພາສາ ຕົວແມ່ເບິດ ລູກ ຫາກໍໄດ້ລູກຊອກດຽວນີ້ນະ. ອອກຈາກທາງ ແບ້ນ້ອຍຫາກໍອອກບໍ່ໄດ້ພໍຊົ່ວໂມງເທື່ອ. ແບ້ນ້ອຍອອກ ເອີ ແບ້ໃຫຍ່ອອກລູກ ແມ່ຫົວເສົາແມ່ ເພາະ ປີນີ້ອີກແລ້ວ ສີຂາວດຳ ມັນຢູ່ໃນຄອກພຸ້ນ ນີ້ຢູ່ໃນຄອກ ນີ້ອີກສີ່ແມ່ຊິອອກ ອອກແມ່ໜຶ່ງແລ້ວ. ສະບາຍດີ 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 ຫາກໍອອກບໍ່ໄດ້ພໍຊົ່ວໂມງເລີຍ. ສະບາຍດີ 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 ຮອດ 10 ນາທີແລ້ວ ຮະ ຮອດ 20 ນາທີລະ ນີ້ລະ ຊົ່ວໂມງປາຍ ມັນອອກເອງນະ. ອີ່ພໍ່ເຊັດມັນຫວາ? ບໍ່ແລ້ວ ເພິ່ນກໍເລຍເອົາແລ້ວນະ. ຫາເຈົ້າຂອງ ນີ້ ຈິງໆ ແນ່ນະ ຈິງໆ ໄດ້ອອກກ່ອນນະ ແມ່ດຶງຂາປວດເອົາໂລດ ພິງໆ ຫັ້ນເດ ຕົວສັ່ນນີ້ ແມ່ນບໍ່ໄດ້ຮ້າຍ ບໍ່ຮ້າຍ ນີ້ຄົບຮອບເກັບຜັກລະ. ຂາຍເຄ້ກ ຂາຍກະຕ່າ ນີ້ກໍໄປເກັບຊ່ອຍ ເກັບຊ່ອຍກັນມື້ນີ້ນະ. ວັນຫຍັງມື້ນີ້ກຸນ? ວັນຄານຫວາ? ວັນຄານເນາະ ທີ 6. ເກັບຜັກແລ້ວກໍພຸ້ນລະ 9 ໂມງ 10 ໂມງແລ້ວກໍຊິອອກໄປນັ້ນ ອອກໄປເອົາເງິນ ເກັບຜັກກ່ອນມື້ນີ້ນະ. ເງິນແມ່ນ້ອງຝາກມາຊື້ເຂົ້າຊື້ນ້ຳກິນ. ນີ້ຮົ້ວ ບໍ່ມີຜັກມີຫຍັງແລ້ວເດ້ນີ້ ເຂົາເຈົ້າບໍ່ໄດ້ຫົດນ້ຳແລ້ວ ບໍ່ຄືສວນເຮົານີ້ ສວນເຮົາມັນເນັ່ງສາຍຢາງ. ໄດ້ເງິນແລ້ວກໍຊິຊື້ສາຍຢາງມາຕໍ່ອີກ ຕໍ່ລົງພຸ້ນລະ ນ້ຳຂອງໃຫຍ່ພຸ້ນລະ. ຍ່າງພີວີພີວີໄປພຸ້ນລະ ສອງແມ່ລູກນັ້ນ ເກັບເຄື່ອງຊ່ອຍກັນ. ໂຊກຸນເກັບບັກແຕງ ນີ້ ແນວນີ້ແນວໜ່ວຍນ້ອຍເດ້ລູກ ຄ່ອຍເອົາມີດປາດເອົາ. ເຮົາພຽນມັນກໍໄດ້ຂາຍດົນ. ນີ້ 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 ໜ່ວຍຈັ່ງຊີ້ເອົາໂລດ ນີ້ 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 ຄືວ່າມັນນ້ອຍ ນ້ອຍ ນ້ອຍຈັ່ງໃດ ມັນແນວນ້ອຍ. ນີ້ ນີ້ ແຊບຫວາ? ໂອ້ ກໍແຊບຫັ້ນແຫຼະ ປອດສານພິດເນາະນີ້. ນ້ອຍເປັນບ້ອງຊິ ເບິ່ງມັນຊິເຄືອຕິ ເອົາໂລດ ເອົາເລີຍ. ຈະປາດເຄືອມັນເດ້ ຍຸບໂລດເດ້. ແຕ່ມັນຊິກຸ້ມດົນບໍ່ລະ ມັນບໍ່ແມ່ນຖືກລະດູມັນເນາະ. ເຮົາບໍ່ໄດ້ສີດຈຸກສີດຢາມັນລະ ບໍ່ນັ້ນເດ້ ບໍ່ຄືເຂົາເຈົ້າປູກ. ໂອ້ຍ ເປັນຈັ່ງຊີ້ແຫຼະ. ເຮັດໄວ້ຊີ້ແຫຼະ. ໂອ້ ນີ້ ວານຕອນແລງພວກກັບ ອັນນີ້ກໍໃຫຍ່. ມັນບໍ່ແມ່ນລຸ້ນອັນໂຕເກົ່າ ອັນລຸ້ນໂຕເກົ່າ ອັນສາມໝາກໄດ້ໂລ ອັນນີ້ເຈັດແປດໝາກພຸ້ນເດ້ຕິ. ບໍ່ ໂຕເກົ່ານັ້ນມັນຕາຍໝົດລະ. ບໍ່ແມ່ນ ມັນຕຸຍ. ອັນນີ້ບັກໂມເດ້ນີ້ລູກ ນີ້ ຈະຢຽບເຄືອມັນເດີ. ທາງພຸ້ນ ທາງເມຍພຸ້ນເກັບບັກບວບ. ເລີກເອົາເລີຍຫວາ? ປະໃຫ້ມັນກ່ອນບໍ? ໂອ້ ຊິປະຈັ່ງໃດເນາະ ມັນຕັ້ງໜ່ວຍນ້ອຍກໍຍັງວ່າ ລຸ້ນນີ້ລຸ້ນພວງ. ບໍ່ແມ່ນໜໍ່ໄມ້ດອກ ແໜງ. ແໜງມັນນັ້ນແຫຼະ. ເຈົ້າເອົາແໜງມັນເນາະ ໄປເອົາ. ງາມນີ້. ເດ້. ໄປເກັບໄປລູກ ເກັບໄປແລ້ວໃຫ້ລາວຫັກໆໃສ່ຖົງ ໄປຊ້ອມຊຸນໄວ້. ຄົບ. ຫາບຊ່ວຍກັນເດີກຸນເດີ. ນີ້ ໜໍ່ນີ້ກໍວ່າໄດ້ຈັກໂລນີ້? ໂລດຽວ. ບັກນ້ຳ ບັກບວບ ອັນນີ້ນີ້ ເອົາກຸນ ຍອດບັກອຶ ສອງໜໍ່ນີ້ກໍ ໜໍ່ໄມ້ ນີ້ຜັກຊຸບ ອັນນີ້ນີ້ ຍອດບັກບວບ ບັກບວບນ້ອຍ ດອກມັນ ນີ້ບັກແຕງ ບັດນີ້ ຄົບ ມື້ນີ້ນະ. ໝາກນີ້ກໍມີ. ໂອ້ຍ ເອົາໄປໃຫ້ໄກ່ກິນຫັ້ນແຫຼະ ໜ່ວຍໃຫຍ່ປານນັ້ນ. ລາວເອົາ. ລາວເອົາ ເອົາໄປໃຫ້ລາວໄປແກງ ໄປຕົ້ມ. ບໍ່ ລາວວ່າລາວຕ້ອງເອົາ. ໄດ້ແນວລະເລັກແນວລະໜ້ອຍ ໜໍ່ໄມ້ກະ ອັນນີ້ໄດ້ທຸກເທື່ອນີ້ນະ. ຟັງສຽງ. ບັກບວບ ບັກນ້ຳນ້ອຍນີ້ ເພາະຟັງສຽງແກງ ຍັງຫຍ້ຳພວບໂລດນັ້ນວ່າ. ຫວານ. ຈັບຂຶ້ນເບິ່ງດູ. ໄດ້ 5-6 ໂລພຸ້ນ. ມື້ນັ້ນກໍເກັບໄປຂາຍ ແມ່ມັນໄປເລາະຂາຍ ໄດ້ສີ່ຖົງ ພໍດີກິນກັບແຈ່ວກັບປົ່ນ. ຢ້ຽມ. ລາວຊ່າງຫາເນາະ ຂ້ອຍບໍ່ຊ່າງຫາ. ລາວຖ້າໃສ່ກ່ອນ ມັນເປັນໜໍ່ໄມ້. ຍັງຢູ່ສວນຢູ່ ຍັງບໍ່ໄດ້ຂຶ້ນເມືອເທື່ອ. ນີ້ລະ ຄັນອີ່ແມ່ລາວໄດ້ກັບມາ ກໍຊິໄດ້ມາຂາຍເຄື່ອງ ຫາບບັກອຶບັກນ້ຳ ຫາບບັກບວບ ຄືຢູ່ພີ້ແຫຼະນີ້ນະ ເນາະ ເນາະກຸນເນາະ. ຄັນຕຸໂກະລາວໄດ້ມາຢູ່ພີ້ກະຢູ່ກັບທຳມະຊາດຈັ່ງຊີ້ນະ. ນີ້ລະປູກ ບໍ່ໄດ້ປູກເປັນອັນນັ້ນເດ້ ປູກເປັນຍອນ ເປັນຍອນ ຂາຍອັນລະເລັກອັນລະໜ້ອຍ ເນາະ. ກໍໜໍ່ໄມ້ນີ້ກະໄວ້ເຮັດ ໃຫ້ລາວເຮັດເຂົ້າຫຼາມເນາະ ພຸ້ນເນາະ ເຮັດເຂົ້າຫຼາມ. ບໍ່ເຮັດໄດ້ ເຮັດບໍ່ໄດ້ເຂົ້າຫຼາມ. ໂອ້ ເຮົາກໍປູກເນາະເຂົ້າຫຼາມ. ເອົາ ໄປມາແລ້ວ ພໍດີ ຍົນມາພໍດີ 9 ໂມງ ສຽງວຶ່ນໆໆໆ ຮະ 9 ໂມງຫຍັງ ມັນຜ່ານນີ້ ຜ່ານນີ້ໄປໄທ ສຽງຍົນນະ. ຕຽມຊິເມືອແລ້ວ. ເຄື່ອງເມືອແລ້ວບັດນີ້ ນີ້ ໂອ້ ໜັກເຕີບເດ້ ໃນນີ້ ໂອ້ ລາວຍັງໄປຫາໜໍ່ໄມ້ຢູ່ ໜ້ອຍໆ ລາວກໍເອົາ. ອີ່ແມ່ປອກໜໍ່. ທຸກໂກະນີ້ລາວຫາບຢູ່ເບື້ອງລະພຸ້ນເດ້ 20,000 ເດ້. ໃຊ້ແຕ່ບໍ່ໄດ້ຫາບລົງທາ ເອົາຂວດໃສ່ແກງອັນນີ້ ຍັງຜັກ ໜໍ່ໄມ້ອີກ ຈັບຂຶ້ນມາຊ່ອຍກັນ. ໜໍ່ໄມ້ຈັບເອົາ. ຍັງໄປຫາຕໍ່ຢູ່ ຢູ່ພຸ້ນ ພຸ້ນ. ອຸ້ຍ. ຂາດແລ້ວ. ຂໍໂທດ. ກຳລັງສັ່ງເຄື່ອງ. 3 ໂລ. ແຊບ ນ້ອງສັ່ງຄົນລະໄມ້ກໍໄດ້. ເກືອບຫົກ ສາມ. ໄປນຳວ່າງ່າຍໆເລີຍເນາະ ວ່າເທົ່ານັ້ນແລ້ວນະ. ອັນນີ້ກໍສາມ. ອັນນີ້ກໍສາມຄືກັນ. ໂອ້ຍ ບໍ່ພໍຊ້ຳ ເອົາ ຢ່າມາ. ຕາຍ ເລື່ອງນີ້ບໍ່ເປັນຫຍັງ. ໂອ້. 9 ໂລເຄິ່ງ. 9 ໂລເຄິ່ງ ທັງອັດຕາ 8 ໂລເຄິ່ງໄປ. ເອົາລົງ. ໄປ ໄປ ໄປພຸ້ນ. ໄປທາງປ້າທາງໃດ. ໄປພຸ້ນແລ້ວ ເຮົາໄປແຮງງານ ໄປໄລ່ເງິນຢູ່ພຸ້ນ ເອົາແມັກພຸ້ນ ໂຕພຸ້ນໄປ. ເອົາ ຊື້ໄວ້ ປ່ຽນ. 100 2,130,000 ລົງ 20,000 ເທົ່ານີ້ນະ. ຮັບເອົາ ຂອບອົກຂອບໃຈນຳເພິ່ນແດ່ ເປີດໝວກແດ່ ໄປຍ່າງຮຽງໆກັນເບິ່ງດູໜ້າ. ອ້າວ ຂອບອົກຂອບໃຈ ປີໃໝ່ຟ້າໃໝ່ ອ້າວ ຢູ່ດີມີແຮງ. ກໍຊິມາສວຍແດ່ ເກັບຜັກ ຮອດໝູ່ ອັນນັ້ນເດ້ ຮອດຄົບຮອບເກັບຜັກ. 2,130,000 ເງິນຫັ້ນລົງ 20,000 ກີບ ຕະກີ້ 2,150,000 ນີ້ລະ. ອັນນີ້ກໍຊື້ເຄື່ອງເມືອຂາຍພ້ອມ. ມື້ນີ້ຊື້ເອົາໜັກແດ່ ຜູ້ເທື່ອຫັ້ນຂາຍເນາະ ໃຫ້ຂາຍຫຍັງໄດ້ເທື່ອສອງສາມແສນ ກໍນີ້ກໍໄປໂຮງຮຽນນີ້ນະ ນີ້ກະເປົາຂາດແລ້ວເດນີ້ ຊື້ກະເປົາໃໝ່ໃຫ້ອີກບາດນີ້.